ໄດ້ຄຸຍກັນໄວ້ວ່າເຮົາຊິຈ່າຍລາວ 1 ລ້ານໜຶ່ງ ກັບຄ່າຊ່າງ ຄ່າຊ່າງທີ່ວ່າຕັດໄມ້ເນາະ. ເພາະວ່າ FC ຫຼາຍຜູ້ຫຼາຍຄົນກໍຄິດວ່າເຮົາຊິບໍ່ເອົາເງິນໃຫ້ລາວຫັ້ນແຫຼະ ໃຫ້ເດີພີ່ນ້ອງເດີ. ເຮົາຕົກລົງກັນໄວ້ນີ້ລ້ານໜຶ່ງພີ່ນ້ອງເນາະ ບັ້ນ ເທິງບັ້ນເທິງຕັດນີ້ແຫຼະ ເພິ່ນກໍໄລ່ລວມເລີຍເພິ່ນວ່າ ລ້ານໜຶ່ງກະ ເພິ່ນກໍບໍ່ຢາກເອົາດອກ ແຕ່ວ່າເຮົາຕົກລົງຊື່ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສິບ ເນາະ. ມາຊະ ເອົານຸ່ງເດີຊະເດີ ໂດຍ ຝາກຕໍ່ເປັນສະພານບຸນໃຫ້ແດ່ເນາະ ໂດຍ ແລະເອົາບຸນນຳກັນ ຍາມມັນບໍ່ທ່ວງບໍ່ທັນ ມັນຄ່ຳແລ້ວພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ ທາງບ່າວຍາວເອງກໍຈະໄດ້ຂໍຈົບຄລິບ ປິດຄລິບໄວ້ ບໍ່ຕົກຕິເນາະ ສ່ຽງຕາຍ ຕົກເລີຍບໍ່ ບໍ່ຕົກຕິ ສ່ຽງຕາຍດີເດ້ພີ່ນ້ອງເອີຍເນາະ. ໄປເບິ່ງເດ້ ໄປເບິ່ງທີ່ບ່ອນຕັ້ງ ບ່ອນຕັ້ງກ້ອງ ໜ້ອຍໆໜຶ່ງເນາະ. ແນ່ນອນອີ່ຫຼີພີ່ນ້ອງເອີຍເນາະ. ຈົບ ໄອ້ລັກເບິ່ງ ໄດ້ຢູ່ບໍ່? ໄດ້ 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 ບໍ່ໄດ້ກໍຕົກຫັ້ນແຫຼະ. ໂອເຄ ເອົາ ສະບາຍດີພີ່ນ້ອງເດີ ສະບາຍດີ ສະບາຍດີເດີ ສະບາຍດີ ເບິດຄູ່ສູ່ທຸກຄົນ ທຸກຄົນເນາະ ຍັງບໍ່ທັນກັບເມືອຢູ່ພີ່ນ້ອງເອີຍເນາະ. ຄືເກົ່າ ເອົາ ເຂົ້າມາເລີຍ ຢູ່ນີ້ກໍໄດ້ອ້າຍ ເຮັດໄດ້ນີ້ ເຈົ້າກັນ ເຈົ້ານັ່ງຢູ່ ເດີ ເວົ້າວ່າຈະ ເວົ້າວ່າຊິເມືອກໍຍັງບໍ່ທັນໄດ້ເມືອຢູ່ພີ່ນ້ອງເອີຍເນາະ. ຖ້າ ລະຫວ່າງລໍຖ້າບ່າວ ຫຼິ້ນໂທລະສັບເດີ ບ່າວດີພີ່ນ້ອງເອີຍເນາະ ຕັດຄລິບເນາະ. ໂດຍ ລະຫວ່າງລໍຖ້າບ່າວດີພີ່ນ້ອງ ກະພໍດີ ຢ້ານມັນບໍ່ທ່ວງບໍ່ທັນເນາະ ຄືເຮົາເວົ້າກັນໄວ້ແຫຼະ ທີ່ທາງອັນຊ່າງພີ່ນ້ອງເອີຍເນາະ. ບາງຄົນກໍວ່າ ຄິດວ່າບ່າວຍາວຊິບໍ່ຈ່າຍຄ່າຊ່າງເພິ່ນ ບໍ່ແມ່ນເດ້ພີ່ນ້ອງເອີຍເນາະ. ນີ້ແຫຼະກໍຄື ຢ້ານມັນຄ່ຳມັນມືດພີ່ນ້ອງເອີຍເນາະ ຢ້ານວ່າມັນຍາກທາງເຮົາເມືອ ຢ້ານວ່າບໍ່ໄດ້ໄປພີ່ນ້ອງເອີຍເນາະ. ຖ້າວ່າໄປພຸ້ນກະມັນຕ້ອງລໍກັນອີກພີ່ນ້ອງເອີຍ ຢ້ານທາງບ່າວດີຫັ້ນນະ ເພື່ອລາວກໍຊິມີມອບຄືກັນເນາະ. ບ່າວຍາວກໍເລີຍວ່າພີ່ນ້ອງເອີຍ ເພື່ອແກ້ບັນຫາ ເລີຍຊິຝາກກັບບ່າວນຸ່ງໄດ້ບໍ່? ໂດຍ ໄດ້ຢູ່. ເອົາ ກ່ອນອື່ນກໍທັກທາຍກັບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນ ພໍ່ແມ່ພີ່ນ້ອງອີກຮອບໜຶ່ງ ກະຢູ່ເຮືອນຊານນ້ອງເດີມພີ່ນ້ອງເອີຍ ຍັງບໍ່ທັນໄດ້ເມືອເນາະ ລໍກະຕໍ່ຈາກຄລິບທີ່ແລ້ວນະພີ່ນ້ອງ ຕອນທີ່ວ່າບ່າວຍາວຊິກັບເມືອກໍຍັງບໍ່ໄດ້ກັບເມືອເນາະ. ໃນລະຫວ່າງລໍຫາຍໃຈຖິ້ມຊື່ໆ ພີ່ນ້ອງເອີຍ ກໍເລີຍຄິດໄດ້ ເອົ້າ ຢ້ານວ່າມັນຄ່ຳມັນມືດ ຊິບໍ່ທ່ວງບໍ່ທັນ ເລີຍຊິຝາກກັບບ່າວນຸ່ງເມືອພີ່ນ້ອງເອີຍ. ເອົາ ກ່ອນອື່ນ ກ່ອນຊິເຂົ້າເລື່ອງລາວກະຢາກເວົ້າໜ້ອຍໜຶ່ງພີ່ນ້ອງ ພໍດີມີຄອມເມັນໜຶ່ງ ຄອມເມັນເຂົ້າມາຫາບ່າວຍາວພີ່ນ້ອງເອີຍເນາະ. ຟັງແລ້ວມັນສອດຫູ ເຂົ້າຫູຂວາຊ້າຍ ອອກຫູຊ້າຍນະພີ່ນ້ອງ ກໍທະລຸເລີຍເນາະ. ຟັງແລ້ວກໍບໍ່ເຂົ້າຫູປານໃດພີ່ນ້ອງເອີຍ. ຜູ້ຄົນອື່ນເພິ່ນກໍຄືວ່າໂອເຄຢູ່ນະພີ່ນ້ອງ ອັນນີ້ນະ ຄືທີ່ບ່າວຍາວເວົ້າ ອັນຫຍອກພໍ່ຕູ້ ເພິ່ນກໍຮູ້ຢູ່ ເພິ່ນເປັນຜູ້ໃຫຍ່ພີ່ນ້ອງເນາະ ກໍຮູ້ຢູ່. ບ່າວຍາວວ່າຊິມາກິນເຂົ້ານຳເດີເນາະ ຊວນລາວມາຫຼິ້ນບຸນບັ້ງໄຟພີ່ນ້ອງ. ຄືເຮົາເວົ້າຕາມມາລະຍາດພີ່ນ້ອງເອີຍເນາະ ເວົ້າຕາມມາລະຍາດ ລາວກໍບໍ່ໄດ້ຖືສາຫຍັງ ແຕ່ວ່າເພິ່ນມີຄອມເມັນເຂົ້າມາຫາວ່າ ບ່າວຍາວບໍ່ສົມຄວນເວົ້າໄປຊັ້ນພີ່ນ້ອງເອີຍ ຄຳບໍ່ເວົ້ານະມັນຊິຕາຍບໍ່ພີ່ນ້ອງເອີຍເນາະ. ບ່າວຍາວກໍເລີຍວ່າ ຄຳເຈົ້າບໍ່ເວົ້າຂ້ອຍນີ້ ເຈົ້າຊິຕາຍບໍ່ຫັ້ນນະພີ່ນ້ອງ. ບ່າວຍາວຢາກຖາມຕົວນີ້ແດ່ເນາະ ຖ້າເພິ່ນບໍ່ເວົ້ານະ ຄືຂ້ອຍ ເຈົ້າບໍ່ຊ່ອຍແລ້ວ ເຈົ້າຍັງມາເວົ້າຂ້ອຍອີກນະພີ່ນ້ອງເນາະ. ເຈົ້າບໍ່ໄດ້ຊ່ອຍຫຍັງຂ້ອຍ ເຈົ້າຍັງມາເວົ້າອີກນະເນາະ. ເຈົ້າຊິຊ່ອຍໃຜຂ້ອຍບໍ່ຮູ້ຕົວນີ້ ແຕ່ວ່າເຈົ້າບໍ່ໄດ້ຊ່ອຍເຂົ້າມາທາງຂ້ອຍພີ່ນ້ອງເອີຍ. ລະບ່າວວ່າຂ້ອຍຊິໄປເກ້ຍກ່ອມ ເພາະວ່າເຖິງເຮົາຊິໄປເກ້ຍກ່ອມທາງພໍ່ຕູ້ລາວໄດ້ນີ້ ມັນບໍ່ໄດ້ເລື່ອງງ່າຍໆເດ້ພີ່ນ້ອງເອີຍເນາະ. ເຮົາອຸດສ່າເວົ້າ ເຮົາເວົ້າໃຫ້ເພິ່ນມີອາລົມດີ ຄັນໆ ປັນໆ ໄປພີ່ນ້ອງ ເຈົ້າມາຊີຣຽສເກີນໄປແລ້ວຫັ້ນນະພີ່ນ້ອງເອີຍ. ມັນເປັນຄອມເມັນທີ່ບຸກຄົນທີ່ເວົ້າບໍ່ມີແບບວ່າ ເວົ້າໃຫ້ເຮົາແບບ ໃຫ້ເຮົາເສຍຫາຍກໍພໍແຮງແລ້ວພີ່ນ້ອງນະ ຍັງມາເວົ້າແບບນີ້ອີກຢູ່ນະ. ແທນທີ່ຊິໃຫ້ກຳລັງໃຈ ແທນທີ່ຊິຍ້ອງເຮົາແບບ ຍັງເຂົ້າມາຕໍ່ວ່າເຮົາຊ້ຳນະ ພີ່ນ້ອງເອີຍ. ເອົາ ກໍແລ້ວແຕ່ເພິ່ນດອກ ເພາະວ່າເຮົາເປັນຄົນສາທາລະນະ ພີ່ນ້ອງເອີຍເນາະ ແລ້ວແຕ່ເພິ່ນຢາກເວົ້າ ແຕ່ວ່າບ່າວຍາວກະຢາກເວົ້າໜ້ອຍໜຶ່ງຫັ້ນນະ ພີ່ນ້ອງ. ເຮົາໄດ້ຍິນແລ້ວຄືວ່າເປັນຫຍັງຕ້ອງເວົ້າເຮົາແບບນີ້ຫັ້ນນະ ກໍແລ້ວແຕ່ເພິ່ນດອກ ພີ່ນ້ອງເອີຍເນາະ. ກໍມີແຄ່ນີ້ແຫຼະ ພີ່ນ້ອງເອີຍ ທີ່ບ່າວຍາວຍັງຢາກເວົ້າເນາະ ພີ່ນ້ອງເອີຍ. ເພື່ອທາງພວກເຮົາຊິໄປເກ້ຍກ່ອມເວົ້າໃຫ້ລາວ ເພື່ອໃຫ້ລາວອາລົມດີຫັ້ນແຫຼະ ພີ່ນ້ອງ. ພໍ່ແມ່ພີ່ນ້ອງບໍ່ຮູ້ດອກ ຫຼືວ່າຜູ້ລາວ ບ່າວຍາວເຈາະຈົງທີ່ຜູ້ຄົນນັ້ນແຫຼະ ພີ່ນ້ອງເອີຍ. ລາວບໍ່ຮູ້ດອກວ່າເຮົາໄປເຈີຫຍັງແດ່ແຕ່ລະມື້ແຕ່ລະເວັນ. ການຊ່ວຍເຫຼືອຄົນນີ້ມັນ ເຈົ້າເບິ່ງນະ ຄືມັນງ່າຍລະບ່າວເອີຍ ແຕ່ວ່າຕ້ອງມາເຮັດດ້ວຍຕົນເອງເດີ ພີ່ນ້ອງເດີເນາະ. ເອົາ ຄັນບ່າວຍາວເວົ້າຜິດເວົ້າຖືກກໍຂໍໂທດຂໍອະໄພ ພີ່ນ້ອງເອີຍ. ຄືບ່າວຍາວບໍ່ໄດ້ເວົ້າຜູ້ອື່ນເນາະ ກໍເວົ້າຄົນດຽວຫັ້ນແຫຼະ ພີ່ນ້ອງເອີຍ. ໄດ້ຍິນແລ້ວມັນສະເທືອນແບບໜຶ່ງນະ ພີ່ນ້ອງ. ກໍຂໍໂທດຂໍອະໄພພໍ່ແມ່ພີ່ນ້ອງເດີ ຖ້າບ່າວຍາວເວົ້າບໍ່ຖືກບໍ່ຕ້ອງນັ້ນແຫຼະ ພີ່ນ້ອງເອີຍເນາະ. ກະເຮົາໄດ້ຍິນແລ້ວມັນກຳລັງໃຈມັນຄືວ່າຖົດຖອຍລົງໄປນະ ພີ່ນ້ອງເອີຍເນາະ. ທັງທີ່ເຮົາກະພະຍາຍາມເຮັດຄວາມດີ ທຳດີ ຕັ້ງໃຈຊິໄປຊ່ອຍນ້ອງເພິ່ນເນາະ. ບໍ່ໃຜຢາກໃຫ້ມັນລົ້ມລົງ ພີ່ນ້ອງເນາະ. ບໍ່ມີໃຜຢາກໃຫ້ມັນລົ້ມລົງດອກ ພີ່ນ້ອງ. ບໍ່ມີໃຜຢາກໃຫ້ເປັນໂທດດອກ ແຕ່ດ້ວຍຄວາມທີ່ເຮົາຢາກຊ່ອຍ ເຮົາຄິດວ່າຕົ້ນໄມ້ຕົ້ນຕອກມັນຈະລົງໄປຕົງອັນທີ່ເຮົາຄິດໄວ້ ພີ່ນ້ອງເອີຍເນາະ. ດຽວທີນີ້ເຮົາກໍໄປເຄຍໄດ້ ທາງພໍ່ຕູ້ເພິ່ນກໍໂອເຄ ໃຈດີຢູ່ ພີ່ນ້ອງເອີຍເນາະ. ແຕ່ດ້ວຍຄວາມທີ່ນ້ຳໃຈເພິ່ນມັນມີເນາະ ເຮົາກໍເລີຍໃຫ້ນ້ຳໃຈເພິ່ນລ້ານໜຶ່ງເນາະ. ທາງບ່າວຍາວກໍໄດ້ສົ່ງຫາທາງພະອາຈານເພິ່ນແລ້ວ ພີ່ນ້ອງເອີຍເນາະ. ກະເພິ່ນກໍບໍ່ໄດ້ວ່າຈັ່ງໃດ ພີ່ນ້ອງເນາະ ເຫັນຕາມສົມຄວນ ເພາະວ່າທາງພະອາຈານເພິ່ນເຄີຍບອກແລ້ວເນາະ. ມາທີ່ນີ້ກໍຄືທາງເງິນທີ່ພະອາຈານເພິ່ນໄດ້ມອບໝາຍໃຫ້ບ່າວຍາວເນາະ ທີ່ຕອນນັ້ນນະ ເພິ່ນໄດ້ມອບໝາຍໃຫ້ບ່າວຍາວ ຄືຊິໃຫ້ນ້ອງ ອັນ ບ່າວຍາວນີ້ຊື້ໂທລະສັບໃຫ້ນ້ອງສາລີ ພີ່ນ້ອງເອີຍເນາະ. ແຕ່ດ້ວຍຄວາມທີ່ມັນເກີດຂຶ້ນແລ້ວ ພີ່ນ້ອງເອີຍ ເກີດຕົວນີ້ ບ່າວຍາວກໍໄດ້ຈົກເອົາເງິນຕົວນັ້ນນະມາຈ່າຍ ພີ່ນ້ອງເອີຍເນາະ 1 ລ້ານ ກໍຄືເງິນທີ່ຄ່າຕັດຕົ້ນໄມ້ ແລະ ເຮົາໄດ້ຈ້າງເພິ່ນນີ້ 1 ລ້ານເນາະ ວ່ານ້ອງ. ໂດຍ. ຈ້າງເຈົ້າຂອງ ບ່າວຍາວກໍໄດ້ຈົກເອົາເງິນຈຳນວນໂຕທີ່ເພິ່ນຊິໃຫ້ຊື້ໂທລະສັບນີ້ແຫຼະ ພີ່ນ້ອງເອີຍ ມາຈ່າຍ ເພາະວ່າຊິໃຫ້ລາວແຕ່ດ້ານດຽວກໍບໍ່ໄດ້ ພີ່ນ້ອງເອີຍ ເພາະວ່າລາວຊື້ນ້ຳມັນນ້ຳມັນມາກ່ອນເດ້ເນາະ. ໂດຍ. ລາວຊື້ນ້ຳມັນນ້ຳມັນມາກ່ອນ ຈັກຊິແມ່ນເທົ່າໃດແຫຼະ ເພາະບ່າວນຸ່ງບໍ່ຮູ້ຢູ່ບໍ່ ຄ່ານ້ຳມັນນ້ຳມັນເທົ່າໃດ? ປະມານ ຖ້າວ່າໄລ່ກໍປະມານ ບໍ່ ແສນ ສາມແສນ ບໍ່ປະມານນະ ຖາມນຳແຫຼະ. ໂດຍ. ຖາມນັ້ນແຫຼະເນາະ. ເອົາ ພີ່ນ້ອງເອີຍເນາະ ໂອ້ ຖ້າໝໍນ້ອຍເອົາມາໃຫ້ເບິ່ງໃຫ້ ພີ່ນ້ອງເອີຍ ສຳຄັນເດ້ ກ້ອງຂ້າງຫຼັງນີ້ ມັນຮ້ອນ ບາງເທື່ອມັນຕັດ ມັນດັບ ມັນຕັດ ຮ້ອນແຮງ ອາກາດຮ້ອນ ພີ່ນ້ອງ. ບໍ່ ມັນຈັບໂທລະສັບຈະຮ້ອນໄວພ້ອມນະ ເປັນຫຍັງ? ຕັດອອກ ພີ່ນ້ອງເອີຍເນາະ. ກີ້ນີ້ເຮົາເວົ້າເລື່ອງໂທລະສັບເນາະ ເວົ້າເລື່ອງໂທລະສັບ ກໍເລີຍວິແວງອອກມາໃຫ້ທາງຄ່າຊ່າງຫັ້ນແຫຼະເນາະ ບ່າວນົງ. ໂດຍ. ໃຫ້ທາງຄ່າຊ່າງຫັ້ນແຫຼະ ເພາະວ່າແນວໃດກະ ມັນເປັນອັນ ເຮົາໄດ້ຈ້າງເພິ່ນແລ້ວ ເຮົາຊິປະຊິຖິ້ມເພິ່ນກໍບໍ່ໄດ້ ພີ່ນ້ອງເອີຍເນາະ. ປະຖິ້ມເພິ່ນໄປເລີຍມັນກໍບໍ່ຄື ເພາະວ່າເຮົາໄດ້ເວົ້າໄດ້ຈ້າງກັນໄວ້ແຫຼະ. ທີ່ຈິງລາວກໍເວົ້າວ່າບໍ່ເອົາຊ້ຳດອກນຳຂ້ອຍນະ. ໂດຍ. ແຕ່ມັນເຮົາບໍ່ໄດ້ ມັນຕ້ອງເອົານະ. ຮະ? ຊື້ນັອດ ນັອດຫຍັງນີ້? ເຫຼັກຕະປູມັນຊິບໍ່ຢູ່. ນັອດຕົວນ້ອຍໆບໍ່? ແມ່ນ. ນະ ໄປຕີຢູ່ຮ້ານຈີນ. ຮ້ານຈີນ. ມີລົດບໍ່ຈັກ ລົດຈັກມີບໍ່? ບໍ່ມີ ບໍ່ໄດ້ຖືມາ ລົດຈັກຖືລົດໄຖ. ໃສ່ແປ້ນລົມໃນນີ້ບໍ່? ໃສ່ມື້ນີ້ເລີຍບໍ່? ຫຶ? ໃສ່ມື້ນີ້ເລີຍບໍ່? ເອີ ໃສ່ແປ້ນລົມ ຕັດແລ້ວກໍໃສ່ເລີຍ. ໄມ້ຕົງມັນໃສ່ເບິດແລ້ວ ເບິດແລ້ວບໍ່? ບໍ່ ໄມ້ຕົງຍັງ. ເອົ້າ ໃສ່ໄມ້ຕົງກ່ອນກໍໄດ້. ໄມ້ຕົງບໍ່ພໍ. ນບໍ່ສັ່ງມາ 600 ຈັກໂຕ ໃຫ້ອ້າຍໄລ່ເບິ່ງກ່ອນ ແລ້ວນ້ອງຊິໄປເບິ່ງ. ເອົາໄປແຊ່ໂທລະສັບກ່ອນ ດຽວມັນຮ້ອນ. ໂອເຄ ໂອເຄ ແຊ່ຕູ້ເຢັນ. ໂອເຄ ແຊ່ຕູ້ເຢັນເທື່ອເດ້ບັດນີ້ເນາະ. ຖ່າຍເມື່ອກີ້ນີ້ກໍ 5 ນາທີເທື່ອ 5 ນາທີເທື່ອ ແຊ່ຕູ້ເຢັນ. ໂດຍ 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 ສະບາຍດີພີ່ນ້ອງເດີເນາະ. ໂດຍ ໂດຍ ມີແຕ່ວ່າ ນັ້ນແຫຼະພີ່ນ້ອງເອີຍ ເລື່ອງໂທລະສັບເນາະ ເລື່ອງຂອງໂທລະສັບຂອງນ້ອງສາລີພີ່ນ້ອງເອີຍ ທາງບ່າວຍາວກໍເລີຍວິແບ່ງໂຕນັ້ນອອກມາໃຊ້ນຳບັດນີ້ເນາະ ໂຕງົບທີ່ວ່າຊິຊື້ໂທລະສັບໃຫ້ນ້ອງເພິ່ນນະເນາະ. ເພາະວ່າຄືບ່າວຍາວໄດ້ເວົ້າຫຼາຍເທື່ອແລ້ວພີ່ນ້ອງເອີຍ ວ່າຈະຊື້ໃຫ້ນ້ອງເພິ່ນຕອນທີ່ເງິນນ້ອງເພິ່ນໂອເຄເບິດແລ້ວເນາະ. ຕອນນີ້ຈຳເປັນທີ່ເຮົາຍັງບໍ່ ຊິຕ້ອງໃຊ້ຢ່າງອື່ນນຳພີ່ນ້ອງເອີຍເນາະ ເພາະວ່າບ່າວຍາວໄດ້ປຶກສາກັບທາງບ່າວຕຽງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ແຕ່ເຈົ້າຂອງເງິນເພິ່ນກໍບໍ່ໄດ້ວ່າແນວໃດພີ່ນ້ອງ ເພິ່ນກໍວ່າແລ້ວແຕ່ເຫດສົມຄວນເດີວ່າຊັ້ນເນາະ ມີແບ່ງເຮັດເບິ່ງ ຈັດການເອົາເບິ່ງວ່າຊັ້ນເນາະ. ກໍຄືມັນກໍຈຳເປັນນັ້ນແຫຼະ ເລື່ອງໂທລະສັບຈຳເປັນລະດັບໜຶ່ງນັ້ນແຫຼະ ຊິວ່າໄດ້ກໍເນາະ ແຕ່ວ່າເລື່ອງເຮືອນເລື່ອງຊານມັນກໍຈຳເປັນຄືກັນເນາະ. ເຮົາຊິວ່າແນວໃດພີ່ນ້ອງເອີຍ ກໍຢາກໃຫ້ນ້ອງເພິ່ນໄດ້ເບິດນັ້ນແຫຼະ ທຸກຢ່າງນັ້ນແຫຼະພີ່ນ້ອງເອີຍເນາະ. ໂດຍ ເລື່ອງໂທລະສັບ ເນາະ ແມ່ນ ກໍມັນຫຼາຍຢ່າງ ເຮົາກໍບໍ່ຢາກວ່າ ບໍ່ຢາກປ້ຳເນາະ ຕອນນີ້ເຮັດ ແຕ່ວ່າເຮົາກໍປະຄືເກົ່າຫັ້ນແຫຼະ. ເລື່ອງໂທລະສັບກໍຢາກໃຫ້ໄດ້ຫັ້ນແຫຼະ ເລື່ອງເຮືອນກໍຢາກໃຫ້ໄດ້ ເລື່ອງທີ່ກໍຢາກໃຫ້ໄດ້ ວ່າຊັ້ນຊະ ເວົ້ານ້ອງເອີຍ. ແຕ່ເພິ່ນຝາກມາໃຫ້ຊື້ໂທລະສັບ. ແມ່ນ ແຕ່ກະບ່າວຍາວໄດ້ແຈ້ງໄປແລ້ວ ກໍໄດ້ພູດຄຸຍກັບບ່າວຕຽງຫັ້ນແຫຼະພີ່ນ້ອງເອີຍເນາະ ກະ ຕາມບ່າວຕຽງເພິ່ນຮຽບຮ້ອຍເນາະ ຄຸຍກັນຮຽບຮ້ອຍແລ້ວເນາະ. ໂດຍ ຄຸຍກັນຮຽບຮ້ອຍແລ້ວ ທາງບ່າວຕຽງແນະນຳວ່າຍັງກ່ອນວ່າ ຖ້າວ່າເລືອກໄດ້ນະ. ໂດຍ ຖ້າວ່າເຮົາໂຈະໄດ້ວ່າຊັ້ນຊະ ຢາກໃຫ້ຍັງກ່ອນ ແນວນີ້ຊະ ບ່າວຕຽງວ່າ ຖ້າຜູ້ໃຫຍ່ເພິ່ນວ່າໂອເຄ ຕາມຜູ້ໃຫຍ່ເພິ່ນເນາະ ແຕ່ຜູ້ເປັນຫຍັງ ຖ້າຜູ້ໃຫຍ່ວ່າ ໂອ້ຍ ບໍ່ໄດ້ແລ້ວ ນີ້ຂ້ອຍຢາກຊື້ໃຫ້ນີ້ ນີ້ແຫຼະ ຂ້ອຍກໍຢາກຊື້ໃຫ້ ນີ້ແຫຼະ ຂ້ອຍບໍ່ຍອມແຫຼະ ນີ້ແມ່ນເຮົາກໍຕ້ອງຈຳເປັນໄດ້ຊື້ ແຕ່ວ່າທາງຜູ້ໃຫຍ່ເພິ່ນກໍບໍ່ໄດ້ວ່າແນວໃດ ເພິ່ນກໍວ່າ ໂອ ໄດ້ໄປຕາມອັດທະຍາໄສໂລດເດີວ່າຊັ້ນ ແລ້ວແຕ່ທາງໝູ່ເຮົາຈັດແຈງເອົາ ສະດວກເນາະ. ແມ່ນ ຕາມສະດວກ ຄືເລື່ອງມີໂທລະສັບນີ້ມັນດີຕົງທີ່ໄດ້ໂທຫາແມ່ ແລ້ວເຮົາໄດ້ໂທຖາມເລື່ອງວຽກເລື່ອງງານ ມາເວົ້າເລື່ອງຜົນດີມີໂທລະສັບ. ໂດຍ ໂທຫາແມ່ກໍໄດ້ ເວລາເຮົາຊິໂທຫານ້ອງສາລີຢູ່ເຮືອນບໍ່ລະ ກໍງ່າຍ ມີງ່າຍຫຼາຍຢ່າງ ແລ້ວກໍຮຽນຮູ້ຈາກໂທລະສັບນີ້ກໍຫຼາຍຢ່າງ ຜູ້ທີ່ສະຫຼາດໃນໂທລະສັບນີ້ກໍຫຼາຍຢ່າງ ຫຼາຍຄົນຄືກັນ. ໂດຍ ມາເວົ້າເລື່ອງຜົນເສຍບາດນີ້ພີ່ນ້ອງ ຜົນເສຍທີ່ທາງບ່າວຍາວ ແລະທີມງານເຮົາເຄີຍເຈີມາເນາະ ມັນຈະເປັນກ່ຽວກັບ ພໍໄດ້ໂທລະສັບແລ້ວ ຈາກເຄີຍຂະຫຍັນຢູ່ນີ້ພີ່ນ້ອງເອີຍເນາະ ມັນກໍເປັນບາງຄົນດອກພີ່ນ້ອງເອີຍ ຈາກເຄີຍຂະຫຍັນແລ້ວ ປ່ຽນເປັນຄົນລະຄົນເລີຍກໍມີ. ໂດຍ ຕິດໂທລະສັບງອມແງມເຂົ້າໄປເນາະ ວຽກການງານບໍ່ຢາກເຮັດພີ່ນ້ອງເອີຍ. ອັນນີ້ຄືເຮົາກໍເຄີຍເຈີ ເຄສທີ່ຜ່ານມາກໍເຄີຍເຈີພີ່ນ້ອງເນາະ. ຢາກເສຍຄົນເນາະ. ແມ່ນ ຢາກເສຍຄົນ ຖາມວ່າເປັນທຸກຄົນບໍ່ ກໍບໍ່ ບໍ່ໄດ້ແມ່ນທຸກຄົນ. ແມ່ນ ເຂົາບໍ່ເຄີຍໄດ້ ບາງຄົນເດັກນ້ອຍເຂົາບໍ່ເຄີຍໄດ້ນີ້ ເຂົາຊິຫຼິ້ນ ຫຼິ້ນອີ່ຫຼີພີ່ນ້ອງເອີຍ ໂທລະສັບເນາະ. ເລື່ອງນີ້ ຢາກຮູ້ຢາກເຫັນນັ້ນແຫຼະ. ແມ່ນ ເວົ້າເລື່ອງຜົນເສຍພີ່ນ້ອງເອີຍເນາະ ແບບຈັກຮູບຫຍັງເປັນຮູບຫຍັງກໍຖ່າຍແບບບໍ່ງາມໄປເລີຍຫັ້ນນະເນາະ. ແລ້ວບັດທີນີ້ມາເວົ້າເລື່ອງຜົນເສຍ ບາງຄົນຜູ້ໃຫຍ່ເພິ່ນກຳລັງຮັກ ກຳລັງແພງ ກຳລັງຫອມເດັກນ້ອຍ ທີ່ພໍທີນີ້ເພິ່ນມາເຫັນແລ້ວກະມັນຄືບໍ່ງາມແບບໜຶ່ງນະ ເພິ່ນຈະໄດ້ເຫັນຈຸດທີ່ບໍ່ດີຂອງນ້ອງເພິ່ນວ່າຊັ້ນຊະ ເພິ່ນ ແອບນັ້ນແອບນີ້ເນາະ ມັນກໍໄປຕາມສັງຄົມ. ແມ່ນ ມັນກໍຊິກາຍເປັນວ່າເພິ່ນບໍ່ມັກ ແລ້ວກະຜົນເສຍຂອງນ້ອງເພິ່ນກໍຄືຜູ້ໃຫຍ່ບໍ່ຮັກບໍ່ແພງ ແລ້ວກະເລື່ອງເປີເຊັນທີ່ເທິງຊັ້ນກໍຊິແທບຊິບໍ່ມີ ກໍບໍ່ມີ. ແມ່ນ ເພາະວ່ານ້ອງເຮົາຊິວ່າ ຊິວ່າລູກວ່າໂທດນ້ອງກໍບໍ່ແມ່ນ ແມ່ນບໍ່? ເພາະວ່ານ້ອງກໍບໍ່ຮູ້ໃດໃນສິ່ງທີ່ໂລກອອນລາຍ ເພິ່ນກໍບໍ່ທັນຮູ້ວ່າໂລກອອນລາຍນີ້ ມັນມີຜົນຮ້າຍຜົນເສຍສ່ຳໃດ. ແຕ່ລາວກໍບໍ່ຮູ້ເດ້ ລາວກໍກຳລັງຕື່ນເຕັ້ນເດ້ ສົມມຸດໄດ້ໂທລະສັບມາກໍຖ່າຍລົງຫັ້ນລົງນີ້. ແມ່ນ ແຕ່ມັນກໍເປັນບາງຄົນດອກພີ່ນ້ອງເອີຍເນາະ. ໂດຍ ບໍ່ໄດ້ເປັນແທບທຸກຄົນເນາະ. ແຕ່ເຮົາກໍບໍ່ຢາກສ່ຽງຫັ້ນນະ. ແມ່ນ. ບໍ່ຢາກໃຫ້ນ້ອງມີ ເວົ້າງ່າຍໆ ເຮົາຢາກໃຫ້ນ້ອງເພິ່ນໄດ້ເຮືອນໄດ້ຊານກ່ອນ. ແມ່ນ ພີ່ນ້ອງ ຢາກໃຫ້ມີເຮືອນນີ້ແຫຼະ ສຳຄັນຄືເຮືອນ. ເພາະວ່າຈຸດສຳຄັນຄືເພິ່ນບໍ່ມີໝ່ອງນອນເດ້ພີ່ນ້ອງເອີຍເນາະ. ເພິ່ນຄືເຮືອນເກົ່າຫຼັງເກົ່າເພິ່ນ ຄືພໍ່ແມ່ພີ່ນ້ອງເຫັນນັ້ນແຫຼະເນາະ. ຝົນຕົກກໍຮົ່ວ ຝົນຕົກກໍຮົ່ວ ແລ້ວກໍໄປຢູ່ທີ່ເຂົາ ຢູ່ທີ່ເຂົາ ຢູ່ ເຮັດຫຍັງກໍບໍ່ໄດ້ ເຮັດຫຍັງກໍບໍ່ໄດ້ພີ່ນ້ອງເນາະ. ປູກຜັກກໍບໍ່ໄດ້. ຄືທາງພໍ່ຕູ້ລາວກໍຄືພໍ່ແມ່ພີ່ນ້ອງເຫັນ ແຕ່ວ່າບໍ່ຍາວກໍບໍ່ຢາກເວົ້າຫຼາຍເນາະ. ເວົ້າຫຼາຍກໍຊິເປັນບາດເຈົ້າຂອງພີ່ນ້ອງເອີຍ. ລາວກໍຄືກະຜູ້ເຖົ້າເນາະ ຊິວ່າແນວໃດ ເຖົ້າບ້ານເຮົາພີ່ນ້ອງເນາະ. ກໍຄືທາງບ່າວນຸ່ງເນາະ. ໂດຍ. ເຮົາໄດ້ຄຸຍກັນໄວ້ວ່າເຮົາຊິຈ່າຍລາວ 1 ລ້ານໜຶ່ງ ກັບ ຄ່າຊ່າງ ຄ່າຊ່າງທີ່ວ່າຕັດໄມ້ເນາະ. ເພາະວ່າ FC ຫຼາຍຜູ້ຫຼາຍຄົນກໍຄິດວ່າເຮົາຊິບໍ່ເອົາເງິນໃຫ້ລາວຫັ້ນແຫຼະ ໃຫ້ເດີພີ່ນ້ອງເດີ. ເຮົາຕົກລົງກັນໄວ້ນີ້ລ້ານໜຶ່ງພີ່ນ້ອງເນາະ. ບັ້ນ ເທິງບັ້ນເທິງຕັດນີ້ແຫຼະ ເພິ່ນກໍໄລ່ລວມເລີຍເພິ່ນວ່າ. ລ້ານໜຶ່ງກະ ເພິ່ນກໍບໍ່ຢາກເອົາດອກ ແຕ່ວ່າເຮົາຕົກລົງຊື່ ແມ່ນລາວບໍ່ເອົາຊ້ຳ ເຮົາ ລາວບໍ່ໄດ້ເວົ້າວ່າລວມລາຄາສ່ຳໃດນະພີ່ນ້ອງ. ລາວມາຊ່ອຍຊື່ ມາຊ່ອຍ ແຕ່ມັນ ແລ້ວແຕ່ ນ້ຳຈິດນ້ຳໃຈເຮົາ ລາວກໍມີຄອບມີຄົວຕ້ອງເບິ່ງແຍງຄືກັນພີ່ນ້ອງເນາະ. ບໍ່ໄດ້ຍາກຫຍັງ ລາວກໍບໍ່ໄດ້ເວົ້າວ່າແນວນັ້ນແນວນີ້ນະ ລາວບໍ່ໄດ້ເວົ້າ. ແມ່ນ ເມື່ອວານນີ້ລາວກໍຊື້ນ້ຳມັນມາກ່ອນ. ໂດຍ. ນ້ຳມັນກໍມາກ່ອນຫຼາຍເຕີບແລ້ວ ຫຼາຍເຕີບ ແຕ່ວ່າເຮົາຊິ ແຕ່ຊິບໍ່ຮູ້ວ່າຄ່ານ້ຳມັນລາວນີ້ເທົ່າໃດພີ່ນ້ອງເນາະ. ມີແຕ່ວ່າບໍ່ຍາວຊິເອົາແບບນີ້ ມີແຕ່ຊິເອົາຈຳນວນເງິນທີ່ຄ່າຊ່າງຫັ້ນກ່ອນ. ໂດຍ. ໃຫ້ລາວ 1 ລ້ານ ສ່ວນທີ່ເຫຼືອມີແຕ່ວ່າໃຫ້ບ່າວນຸ່ງໂທໄປຖາມລາວວ່າລາວຊື້ນ້ຳມົກນ້ຳມັນເທົ່າໃດ. ແຕ່ວ່າມື້ແລກລາວຊື້ມາ 30 ພັນ ລາວບອກຂ້ອຍນະ. 30. ແມ່ນ. ຄູນສອງນີ້ກໍຫຼາຍເຕີບເນາະ. 30 ພັນມື້ແລກນະ ແລ້ວກະໂຕມື້ທີສອງຫຼາຍເຕີບຢູ່ ນ້ຳມັນລາວຫຼາຍເຕີບຢູ່ ແຕ່ກະບໍ່ໄດ້ເບິດ ຍັງໜ້ອຍໜຶ່ງເນາະ. ເຮົາກໍລືມໄປເນາະ ນ້ຳມັນໂຕເພາະນ້ອງ ອັນໂຕສາລີນີ້ກໍຍັງຢູ່ເນາະ. ຍັງຢູ່. ເຮົາກໍລືມໃຫ້ລາວມາໃຊ້ໂຕນັ້ນເນາະ. ແຕ່ກໍຍັງມີຊິບັ້ນຢູ່ເດີ. ແຕ່ຍັງຊິໄດ້ບັ້ນຫຼາຍຢູ່ ຫຼາຍ ຫຼາຍ ຫຼາຍ. ຍັງຊິຫາຈັກຫາຫຍັງນີ້ແຫຼະ ບ່າວນຸ່ງເອງຫາຈັກ. ເຜີໆນີ້ບັ້ນເຮົາວ່າ ແມ່ນຖ້າວ່າບ່າວນຸ່ງວ່າງ ໂອ້ຍ ບັ້ນເອງເຮົານີ້ຄັກຄືກັນ. ບັ້ນເອງ ແຕ່ມັນກະຄືວ່າພີ່ນ້ອງເອີຍເນາະ ຊ່ວງນີ້ກະຫານ້ອງເດີມຢູ່. ຕິດງານນ້ອງເດີມເນາະພີ່ນ້ອງເອີຍ ແຕ່ກະຊ່ອຍນ້ອງເພິ່ນໄປຫັ້ນແຫຼະເນາະ ຕາມມີງົບ ມີຜູ້ໃຫຍ່ເພິ່ນຊ່ອຍ. ຖ້າມີງົບກະວ່າຕິດບໍ່ກໍບໍ່ຕິດດອກ ເຮົາກະໄປແຫຼະ. ມັນບໍ່ມີງົບນີ້ ເຮົາເຮັດຫຍັງກໍບໍ່ໄດ້ບາດນີ້. ແມ່ນໆ. ເຮົາກະທຶນບໍ່ມີພີ່ນ້ອງເອີຍເນາະ ບ່າວນຸ່ງກະ ເຂົ້າໃຈຢູ່ ເຮົາເປັນໃນນາມ ສະພານບຸນ ສະພານບຸນເນາະ ຄືບໍ່ຍາວກະ ບໍ່ຍາວ ເວົ້າງ່າຍໆ ຫຼືບໍ່ຍາວ ຫຼືວ່ານຸ່ງນີ້ແຫຼະພີ່ນ້ອງເອີຍ ເວົ້າກັນຕົງໆ ເງິນລ່ຳເງິນເດືອນກະບໍ່ໄດ້ສູງເດ້ພີ່ນ້ອງເອີຍເນາະ. ບໍ່ໃຫ້ພີ່ນ້ອງຈະຄິດວ່າບໍ່ຍາວໄດ້ເງິນຫຼາຍເນາະ. ບ່າວນຸ່ງທຳອິດຄິດວ່າ ໂອ້ ຫຼາຍ ບ່າວຍາວ ບັດມາຮູ້ກັນກະບໍ່ມີພີ່ນ້ອງເອີຍເນາະ. ຖາມບ່າວນຸ່ງກໍໄດ້ພີ່ນ້ອງເນາະ ຖ້າວ່າບໍ່ບອກລາວ ລາວກໍບໍ່ຮູ້ພີ່ນ້ອງເນາະ. ເພາະບໍ່ຍາວບອກວ່າ ຄິດວ່າເປັນເຮັດມາຫຼາຍຟ້າຫຼາຍປີເນາະ. ພໍໄດ້ລ້ຽງຄອບຄົວພີ່ນ້ອງເອີຍເນາະ ເງິນເດືອນ ແຕ່ວ່າມັນ ເງິນເດືອນຢູທູບນະ ພໍໄດ້ລ້ຽງຄອບຄົວ ພໍໄດ້ຊື້ເຂົ້າຕົ້ມຂະໜົມໃຫ້ລູກໃຫ້ເຕົ້າ ພໍໄດ້ສົ່ງເງິນໃຫ້ນ້ອງສາທິດແຕ່ລະເດືອນແຫຼະພີ່ນ້ອງເອີຍເນາະ. ໃຫ້ເພິ່ນກະ ຫຼາຍເນາະ ພາລະເນາະ. ແມ່ນ ບໍ່ໄດ້ຫຼວງບໍ່ໄດ້ຫຼາຍດອກ ອັນວ່າຈະສົ່ງລູກຜູ້ໃຫຍ່ຮຽນກະເດືອນລະລ້ານ ແລ້ວແຕ່ເຮົາມີຄືກັນພີ່ນ້ອງເອີຍເນາະ. ຫຼາຍ. ແມ່ນ ບາງເດືອນກະໃຫ້ ແລ້ວແຕ່ມາພໍ້ມາເຈີລູກກະໃຫ້ລູກຕ່າງຫາກ ແຕ່ວ່າທຸກເດືອນນີ້ບ່າວຍາວຕ້ອງໃຫ້ລູກເດືອນລະລ້ານພີ່ນ້ອງເນາະ ໃຫ້ນ້ອງສາທິດເນາະ ບໍ່ໃຫ້ຂາດເດືອນລະລ້ານເນາະ. ມາຈຸດໜັກກະມາໜັກຢູ່ນຳໝໍນ້ອຍພີ້ແຫຼະ. ເພາະໝໍນ້ອຍນັ້ນ ໂຕຜູ້ນ້ອຍນະພີ່ນ້ອງ ນ້ອງແຣັບເຕີນະ ເພາະວ່າເພິ່ນຕ້ອງກິນນົມ ນົມຄ່ອນຂ້າງຈະຫຼາຍພີ່ນ້ອງຊ່ວງນີ້ເນາະ. ເຮົາຍາມເຈັບເປັນອຸ່ນອີກຫັ້ນນະເນາະ ເງິນເດືອນກໍພໍໄດ້ ໂດຍ ລ້ຽງຄອບຄົວຫັ້ນແຫຼະເນາະ. ໂດຍ. ບໍ່ຫຼວງບໍ່ຫຼາຍພີ່ນ້ອງເອີຍ. ທາງນ້ອງເດີມເນາະ ມານັ່ງນຳຈົນເມື່ອຍພີ່ນ້ອງເອີຍ ແຕ່ກໍຍັງບໍ່ໄດ້ເວົ້າຫຍັງດອກ. ມີແນວຢາກເວົ້າບໍ່? ບໍ່ມີ. ມີແນວຄິດຄວາມຄິດເຫັນຫຍັງຢູ່ບໍ່? ບໍ່ມີ. ດຽວລາວບໍ່ເຂົ້າໃຈຊ້ຳດອກພີ່ນ້ອງເອີຍ ວ່າເຮົາເວົ້າເລື່ອງຫຍັງ. ເຮົາເວົ້າຫຍັງ? ພໍດີອ້າຍເວົ້າເລື່ອງໃຫ້ຊ່າງເພິ່ນໄປຕັດໄມ້ ໄມ້ລົ້ມ ໄມ້ນ້ອງສາລີ ນ້ອງສາລີ. ຮູ້ບໍ່ນ້ອງສາລີ? ພໍໄດ້ຍິນຂ່າວຢູ່ດອກເນາະ. ຮູ້ຢູ່ບໍ່? ແຕ່ລາວນະຮູ້ຈັກເຈົ້າຢູ່ລາວວ່າ ແຕ່ວ່າບໍ່ເຄີຍເວົ້ານຳກັນ. ແບບເຫັນກັນຜ່ານໆ ເຫັນເຈົ້າມື້ວານມື້ຫຍັງເຫັນລາວວ່າ ແຕ່ວ່າຊິໃຫ້ໄປເວົ້າໄປລົມນຳກັນ ບໍ່ເຄີຍລາວວ່າ ນ້ອງເພິ່ນ ລາວອ້າຍນະເອົາຊ່າງນີ້ໄປຕັດໄມ້ ທີນີ້ຊິຈ່າຍຄ່າຊ່າງລາວແລ້ວ ຊ່າງລາວບັດບໍ່ວ່າງ ໄປງານແຕ່ງ ໄປງານຂຶ້ນເຮືອນ ກໍເລີຍຊິຝາກເງິນນຳບ່າວນຸ່ງນີ້ມາໃຫ້ລາວ ປະມານນັ້ນເນາະ. ເຫັນເຈົ້າວ່າງໆຢູ່ ກໍເລີຍໃຫ້ເຈົ້າມານັ່ງນຳ ປະມານນີ້ແຫຼະເນາະ. ມື້ນີ້ລະວ່າຊິອອກໄປປະເຈົ້າອີ່ດີມື້ນີ້ນະ ບໍ່ໄດ້ຕົວະບໍ່ໄດ້ທຳ ແຕ່ວ່າຈັກມື້ໃດເດີ ຂຶ້ນເຮືອນຊານໃໝ່ກໍຈະ ດຽວກໍມາຮອດ ກໍພໍຮອດກໍຮອດອັນນີ້ເດີ ຜູ້ດຽວພີ່ນ້ອງເອີຍ ມື້ຄືນພຸ້ນເນາະ. ກໍບໍ່ວ່າດອກ ບາງທີບໍ່ຍາວກໍມາໄວພີ່ນ້ອງ ແລ້ວແຕ່ວ່າຜູ້ໃຫຍ່ເພິ່ນ ບາງທີມາສົມທົບແຫຼະ ເພາະງົບກໍຍັງນຳບ່າວນຸ່ງກໍບໍ່ຫຼາຍ ວ່າມີບໍ່ກໍມີຢູ່ງົບນັ້ນ ແຕ່ວ່າມັນບໍ່ພໍພີ່ນ້ອງເອີຍເນາະ. ງົບຍັງບໍ່ພໍເນາະ. ແມ່ນ ວ່າມີບໍ່ ມີ ຍັງມີຢູ່ ແຕ່ວ່າມັນບໍ່ພໍ. ຈັກອັນໃດ ແຜ່ນໄມ້ສະຫຼາຍອີກ ແມ່ນ ພີ່ນ້ອງເອີຍເນາະ. ວົງປະຕອກປະຕູ ແຜ່ນໄມ້ສະຫຼາຍ ງົບປະຕູ ວົງກົບ ວົງກົບ ບານປະຕູ ສີທາບານວົງກົບກໍບໍ່ທັນມີ. ແມ່ນ ຍັງໝົດ ຍັງຫຼາຍຢູ່ນະ ລູກກອກລູກກ້ອນຍັງ ລູກກ້ອນ ແມ່ນ ຕົວຈັບນະ ພີ່ນ້ອງເນາະ ລັອກໄລ່ລັອກຫຍັງມີ ໝົດ ຍັງບໍ່ທັນມີ ຍັງບໍ່ທັນມີ ຫຼາຍຢູ່ ໄປເບິ່ງບໍ່ຍາວເບິ່ງກ່ອນ. ຍັງດົນຢູ່ເນາະ ຍັງດົນຢູ່ ປະມານ ກໍແລ້ວແຕ່ຜູ້ໃຫຍ່ເພິ່ນໂຕນີ້ ແຕ່ວ່າລາວຊ່າງເຮັດໄວບໍ່ ໄວພີ່ນ້ອງເອີຍເນາະ ຊ່າງເຮັດ ແມ່ນນະ ເພິ່ນເຮັດບໍ່ຍາກ ກໍຍັງຫຼາຍຢ່າງຢູ່ພີ່ນ້ອງເອີຍເນາະ ເຮືອນນ້ອງຊານ ຕ້ອງໃຊ້ງົບນີ້ແຫຼະ ອົດທົນຕໍ່ໄປ ຖາມວ່າແລ້ວບໍ່ ບໍ່ຍາວກໍເຊື່ອໝັ້ນໃນຜູ້ໃຫຍ່ຄືກັນພີ່ນ້ອງເອີຍເນາະ ວ່າເພິ່ນຕ້ອງຊ່ອຍນ້ອງເພິ່ນຮອດຝັ່ງຮອດຝາຫັ້ນແຫຼະ ເພາະວ່າເພິ່ນໄດ້ລົງມືຂະໜາດນີ້ ເພິ່ນບໍ່ຖິ້ມດອກພີ່ນ້ອງເອີຍເນາະ ບໍ່ຍາວຄິດວ່ານະ ເພາະວ່າຕາມທີ່ປະສົບການທີ່ບໍ່ຍາວ ແລະ ທີມງານເຮັດມານີ້ ເພິ່ນກໍຍັງບໍ່ເຄີຍມີຜູ້ໃດວ່າເພິ່ນຖິ້ມແບບກາງທາງກາງລຳຈັກເທື່ອພີ່ນ້ອງເນາະ. ເພິ່ນກໍ ຖ້າເພິ່ນໄດ້ລົງມືຊ່ອຍ ເພິ່ນຊ່ອຍໃຫ້ແລ້ວແຫຼະພີ່ນ້ອງເອີຍ. ຜູ້ນີ້ບໍ່ຊ່ອຍ ຈຳຕ້ອງມີຜູ້ເພິ່ນຊິມາຊ່ອຍອີກຕ່າງຫາກກໍມີ. ໂດຍ ໂດຍ. ກໍພາມານາແຫຼະພີ່ນ້ອງເອີຍ ຢາກໃຫ້ມັນແລ້ວມັນທົ່ວເນາະ. ໂດຍ. ເອົາ ມີແຕ່ສົມຄວນແກ່ເວລາເນາະ ທາງບ່າວຍາວຈະໄປເອົາເງິນມາໃຫ້ກ່ອນເດີ ໂດຍ ຢູ່ລົດເດີ. ໂດຍ. ສ່ວນນ້ອງເຫຼີມມີວຽກຫຍັງບໍ່? ຂອບໃຈຫຼາຍໆເດີ ອ້າຍບໍ່ມີຫຍັງໃຫ້ເດີ ຂອບໃຈຫຼາຍໆ ບໍ່ມີຫຍັງໃຫ້ກໍບໍ່ເປັນຫຍັງລະວ່າ. ໂດຍ ບໍ່ເປັນຫຍັງ. ເຫັນໜ້າອ້າຍກໍດີໃຈເນາະ. ໂດຍ. ເວົ້າ ອັນນີ້ເວົ້າເອົາໃຈເຈົ້າຂອງຄືດອກພີ່ນ້ອງເອີຍເນາະ. ບໍ່ມີຫຍັງ ເງິນກໍເບິດແຫຼະພີ່ນ້ອງເອີຍ ເວົ້າຕົງໆເລີຍແຫຼະ ເພາະວ່າຈ່າຍຄ່າຫ້ອງນີ້ກໍເກືອບເປັນລ້ານແລ້ວເນາະ. 10 ໄດ້ ຈັກມື້ບໍ່? ແຕ່ວັນທີ 19 ບໍ່? ແມ່ນບໍ່? ຄືວ່າປະມານ ປະມານ 8 ມື້ນີ້ເນາະ ຄູນ 1,200,000 ລ້ານສອງ ຕໍ່ຄ່າຫ້ອງຂ້ອຍລ້ານປາຍ ຄ່າຫ້ອງກັບບໍລີສອງຄົນກໍລ້ານສີ່ 2,400,000 2,400,000 ກິນຢາກບໍ່ວ່າຕົວເນາະ. ແມ່ນ ບໍ່ກ່ຽວ ບໍ່ລວມຕົວນັ້ນນະ ກິນຢາກໃຫ້ພີ່ນ້ອງເນາະ. ຢ່າມັນ ໃຈເຮົາມັກເດ້ພີ່ນ້ອງເອີຍ ໃຈຮັກມັກເນາະ. ເຮົາຢູ່ເຮົາກໍກິນຫັ້ນນະ. ແມ່ນໆ ໄປຊັ້ນ ມີແຕ່ວ່າອ້າຍໄປເອົາເງິນມາໃຫ້ບ່າວນົງກ່ອນເດີ. ອັນນີ້ນະບໍ່ໄດ້ກ່ຽວກັບງົບເຮືອນງົບຊານເຈົ້າເດີ. ໂດຍ. ແຕ່ວ່າໃຫ້ເຈົ້າມານັ່ງຫຼິ້ນເປັນໝູ່ຊື່ເນາະ. ໂອເຄ ຖ້າຢ້ານວ່າເຈົ້າຈະເມືອເຮືອນເມືອຊານກໍເມືອໂລດເນາະ. ແລ້ວຂອບໃຈຫຼາຍໆເດີ ສະບາຍດີພີ່ນ້ອງກ່ອນເນາະ. ມີຫຍັງຢາກເວົ້າ FC ບໍ່? ເວົ້າກໍໄດ້ເນາະ ໜ້ອຍໜຶ່ງ ຂອບຄຸນກໍໄດ້. ເອົາ ຂອບຄຸນ ຂອບຄຸນເດີ ຂອບຄຸນ ຂອບຄຸນ ໃຈບຸນທີ່ຊ່ອຍນ້ອງດື່ມກັບນ້ອງເດັ່ນ ເພິ່ນດີມີແຮງ ຢູ່ເຢັນເປັນສຸກ ຄວາມເຈັບຢ່າໃຫ້ໄດ້ ຄວາມເຈັບຢ່າໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ. ສາທຸ. ໂອເຄ ໂອເຄ ອ້າຍໄປເອົາເງິນມາໃຫ້ບ່າວນົງກ່ອນເນາະ. ນ້ອງຫຼ້າໄປໂລດກໍໄດ້ ບໍ່ເປັນຫຍັງ ຂອບໃຈຫຼາຍໆ ຢ້ານວ່າເຈົ້າເມື່ອຍເນາະ. ເບິ່ງຊ່າງເອົານ້ຳມາໃຫ້ເພິ່ນເດີ. ໂທຫາລາວກໍບໍ່ຕິດບໍ່ ບ່າວນົງ? ບໍ່ ບໍ່ອ່ອນຊ້ຳ ບໍ່ອ່ອນເລີຍ. ລາວກຳລັງແບບມັນຢູ່ເນາະ ຂຶ້ນເຮືອນໃໝ່ຢູ່ ເຕັ້ນຢູ່. ເພິ່ນກໍເມື່ອຍວານນີ້ເດ້ ມື້ນີ້ກໍ ຮະ? ໂທຫາໃຜດຽວນີ້? ໂທຫາບ່າວຊ່າງ ໂທຫາບ່າວຊ່າງ ກໍເລີຍວ່າຢ້ານມັນຄ່ຳແລ້ວ ບໍ່ດີ ຄຳວ່າຊິໄປຫາລາວຢູ່ເຮືອນກໍຊິບໍ່ພໍ້ລາວອີກ ຢ້ານລາວບໍ່ທັນມາ ບໍ່ທັນມາແຕ່ງານ ມີງານ ກໍໃຫ້ບ່າວນົງເອົາໃຫ້ແຫຼະ ໃຫ້ບ່າວນົງ ບ່າວນົງກໍຖ່າຍຄລິບຢູ່ດອກ ໂດຍ ແລ້ວເຈົ້າກໍມອບຄລິບຕໍ່ເດີ ຄລິບ ແລ້ວກໍມອບຄລິບໃຫ້ລາວຕໍ່ເນາະ ມີແຕ່ວ່າຂ້ອຍໃຫ້ລາວລ້ານໜຶ່ງ ສ່ວນຄ່ານ້ຳມັນນັ້ນ ບໍ່ຮູ້ວ່າລາວຊື້ເທົ່າໃດ ແລ້ວຂ້ອຍຊິໂອນມາໃຫ້ລາວນຳຫຼັງ ໃຫ້ໂລດ ໃຫ້ແສນໜຶ່ງຫັ້ນແຫຼະ ກວ່າແຫຼະ ລາວຊື້ມາເທົ່າໃດ? ສ່ຳ 200,000 200,000 200,000 ເນາະ ໃຫ້ໂລດ ເຕັມທີ່ ບໍ່ຮອດ 200,000 ດອກ ຂ້ອຍຢ້ານມັນກວ່ານະ ບໍ່ຮອດ 200,000 ເຖິງທີ່ນ້ຳມັນລົດ ຂີ່ລົດເດ້ ເອົາໃຫ້ເລີຍເຖາະເນາະ ໃຫ້ 200,000 ຄັນຖາມລາວວ່າລາວຊື້ເທົ່າໃດ ກໍຄັນບໍ່ພໍກໍຕື່ມມາອີກກໍໄດ້ ໂອເຄ ໂອເຄ ໃຫ້ໂລດ ລາວເອົາຂ້ອຍຊື້ 300,000 ເດີ ກໍຈັ່ງໂອນມາໃຫ້ອີກ ໂອເຄ ໂອນໄປ ບໍ່ກໍໃຫ້ລາວເລີຍ ນ້ຳໃຈລາວເລີຍ ບໍ່ເຫຼືອດອກ ອັນນີ້ເງິນບໍ່ຍາວອີກ ພີ່ນ້ອງເອງເນາະ ເງິນບໍ່ຍາວອີກ 200,000 1,200,000 ຊະເນາະ ຖືວ່າໃຫ້ເພິ່ນເບິດເລີຍເນາະ ໂອເຄ ຄວາມຄິດຂ້ອຍວ່າ ແຕ່ແລ້ວແຕ່ເຈົ້າ ບໍ່ ກໍໄດ້ຄືກັນ ຂ້ອຍນະຢ້ານວ່ານ້ຳມັນລາວນັ້ນ ມັນຊິແພງກວ່າຫັ້ນນະ ຂ້ອຍຢ້ານວ່າໃຫ້ເງິນລາວໜ້ອຍໂພດ ຄວາມຄິດຂ້ອຍ ລາວ 200,000 ກໍພໍແລ້ວເນາະ ໂດຍ ໂມນົບຂ້ອຍຍັງອັນນີ້ ນົບແທນເນາະ ເອົານົບແທນວ່າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ ມາຊະ ເອົານຸ່ງເດີຊະເດີ ໂດຍ ຝາກຕໍ່ເປັນສະພານບຸນໃຫ້ແດ່ເນາະ ໂດຍ ແລະເອົາບຸນນຳກັນ ຍາມບໍ່ທ່ວງບໍ່ທັນມັນຄ່ຳແຫຼະ ພີ່ນ້ອງເອີຍ ໄປຊະພີ່ນ້ອງເອີຍ ສຳລັບຄລິບນີ້ ທາງບ່າວຍາວເອງກໍຈະໄດ້ຂໍຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ ຂໍຂອບຄຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດຄູ່ສູ່ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຂອງບ່າວຍາວ ແລະ ທີມງານທາງລາວໃຕ້ ຝາກເພິ່ນແດ່ເດີພີ່ນ້ອງເດີ ຝາກເຂົ້າມາຕິດຕາມ ບໍ່ວ່າຊິທາງເໜືອ ຫຼື ທາງໃຕ້ ພີ່ນ້ອງຝາກຕິດຕາມຜົນງານເພິ່ນຕໍ່ໄປເນາະ ພີ່ນ້ອງເນາະ ຖ້າວ່າຢາກເຊັດຢາກຊ່ອຍ ຖ້າວ່າແນວໃດກໍຕິດຕໍ່ສອບຖາມ ຖ້າຕິດຕໍ່ທາງບ່າວຍາວບໍ່ໄດ້ກໍຕິດຕໍ່ທາງທີມງານລາວໃຕ້ກໍໄດ້ ພີ່ນ້ອງເອີຍເນາະ ທາງໃດກໍໄດ້ເບິດ ຄູ່ສູ່ທຸກຄົນໄດ້ບຸນຄືກັນເນາະ ພີ່ນ້ອງເນາະ ຂອບຄຸນຂອບຄຸນທີ່ເຂົ້າມາແລ້ວກໍບໍ່ຂ້າມໂຄສະນາເນາະ ສະໜັບສະໜູນທາງຊ່ອງຢູທູບ ສຳລັບຄລິບນີ້ຜິດພາດປະການໃດຕ້ອງກາບຂໍໂທດຂໍອະໄພ ຂໍໃຫ້ລ່ຳຂໍໃຫ້ລວຍຕະຫຼອດປີຕະຫຼອດຊາດເດີພີ່ນ້ອງເດີເນາະ ສຳລັບຄລິບນີ້ໄປກ່ອນ ພໍ່ແມ່ພີ່ນ້ອງ ບາຍບາຍ.